ສົມຈັນ ທຳມະວັນໂນ ຍານາງ ຈັນດາ ເກສອນອຸໄລ ພ້ອມດ້ວຍພໍ່ແມ່ຄູບາອາຈານ ພະເຖລານຸເຖລະ ໄດ້ມາເປັນປະມຸກປະທານ ເປັນເນື້ອນາບຸນ ໃຫ້ແກ່ການຕັກນ້ຳທຳບຸນໃນງານເຖລາພິເສກຫົດສົງ ຖວາຍຫໍແຈກ ສະຫຼອງຫໍແຈກ ສະຫຼອງໂຮງທຳ ສະຫຼອງວັດບ້ານອຸດົມວິໄລຂອງໄທເຮົາໃນປັດຈຸບັນນີ້. ກໍຂໍຊື່ນຊົມອະນຸໂມທະນາບຸນນຳພໍ່ແມ່ຄູບາອາຈານ ອອກຕົນຍາດໂຍມ ແຂກການນຳ ຊາວພຸດທະບໍລິສັດທັງຫຼາຍ ທຸກໆ ພໍ່ແມ່ຄູບາອາຈານ ກໍໄດ້ຫົດໄດ້ສົງ ພົບໜ້າພົບຕາແລ້ວ ອອກຕົນຍາດໂຍມຫົດຜູ້ລະໜ້ອຍເດີ ຫົດຜູ້ລະໜ້ອຍ ແຕ່ວ່າໃຫ້ຂຶ້ນຫົດຕາມຄວາມເໝາະສົມ ເປັນລະບຽບຮຽບຮ້ອຍ ຈົບງາມ ພໍແລ້ວເນາະ.